ດຽວໆ ເອົາໄປໃສ? ອາຍ ອາຍໃຜ? ອາຍກ້ອງ ຄົນເບິ່ງບັກຫຼາຍໆ. ດຽວໆ ຖາມກ່ອນ ຊື່ຫຍັງ? ຊື່ໃບເຟີນ. ໃບເຟີນ. ໂດຍ. ຢູ່ໃສ? ບ້ານຢູ່ນີ້. ສາວບ້ານດອນອີ່ຫຼີນີ້. ຜູ້ໃດ ໃສແມ່ເຈົ້າ? ຜູ້ໃດ? ເດ້. ຜູ້ອັນຫຸ່ນດີໆ ແມ່ນບໍ່? ອາຍ. ບັນຍາກາດການໃສ່ບາດຢູ່ບ້ານດອນເນາະ ກໍທັກທາຍສະບາຍດີກັນອີກຄັ້ງໃນຊ່ວງຍາມເຊົ້າໆນີ້ ພີ່ນ້ອງຊາວບ້ານດອນລົງມາໃສ່ບາດເຕັມເລີຍນີ້. ຜູ້ໃດແດ່ບໍລິຈາກປອງເບຍໃຫ້ຂ້ອຍນີ້? ບ້ານດອນແຖວມາໃສ່ບາດ ບັນຍາກາດໃສ່ບາດນີ້ເຫັນບໍ່? ເອົາ ຄັ້ງຕໍ່ໄປເຊີນທ່ານນຳມາບໍ່? ທ່ານນຳພັກເມືອງມາບໍ່? ມາບໍ່? ເອົາ ມາພັກບ້ານເດີ. ໂອ້ ປືນຂ້ອຍໄດ້ຫັ້ນໃດ ຂ້ອຍເຮັດເຫ່ຍມື້ຄືນນີ້. ເຈົ້າບໍ່ເກັບໄດ້ຫາ? ຮະ? ມັນເຫ່ຍຢູ່ພຸ້ນແຫຼະ. ສີຫຍັງເຈົ້າເກັບໄດ້ຫາ? ສີຫຍັງເຈົ້າເກັບໄດ້? ສີຂາວຫັ້ນ. ແມ່ນລະ ຂອງຂ້ອຍລະສີຂາວມາ. ແນ່ ບໍ່ແມ່ນໂຕນັ້ນອີກບໍ່? ຢ່າຄືໄດ໋ ໂຕນີ້ຂ້ອຍກໍເຫ່ຍ. ຊື້ບໍ່? ຕົວະບໍ່? ຊື້ເອົາ. ຊື້ເອົາແທ້? ຊື້ເທົ່າໃດ? ຊື້ເທົ່າໃດ? ຫັ້ນ ສະແດງວ່າຂີ້ຕົວະບໍ່? ຊື້ເອົາອີ່ຫຼີບໍ່? ຮະ? ຊື້ເອົາອີ່ຫຼີບໍ່? ຊື້ບໍ່? ລາວຊື້ເອົາອີ່ຫຼີບໍ່? ນັ້ນ ບໍ່ຮູ້ ລາວຊື້ເອົາບໍ່? ມີແຂ່ງກັບເຂົາເງິນ. ແມ່ນບໍ່? ລາວຊື້ເອົາບໍ່? ຫັ້ນ ຫຼາຍຄົນບໍ່ຮູ້ ເຂົາເຮີ ແມ່ນບໍ່ເອົາເຮີ. ໂອ້ ບໍ່ແມ່ນຕົວະຕິ? ເອົາ ເອົາ ສົ່ງຄືນ ເກັບໄດ້ອະ. ໂອ້ ນ້ອງໆ ພີ່ນ້ອງເອີຍ ຊື້ນ້ຳມາ. ໂອ້ ບັນຍາກາດ ມາຂາຍນ້ຳ ຈັກໜ້ອຍຈັ່ງມາຊື້ໄດ້ບໍ່? ຮະ? ຊື້ດຽວນີ້ເລີຍບໍ່? ເອົາສຽບໃຫ້ເລີຍ ສຽບໃຫ້ເລີຍຊະ. ສຽບໃຫ້ເລີຍໄດ໋. ດຽວອ້າຍຊິເອົາຕົວໃດ? ປ້ອນອ້າຍບໍ່? ວ້າ ມີແຕ່ຄົນເປັນຕາແພງເດີ ສາວສາທານີ້. ມາແຈມເນາະ ມາແຈມ. ມາ ມາ ຖ່າຍຮູບກ່ອນ ຖ່າຍຮູບໃຫ້ ຖ່າຍຮູບໃຫ້. ດຽວມາເບິ່ງບັນຍາກາດການໃສ່ບາດ ພີ່ນ້ອງນີ້ ເພິ່ນກຳລັງໃສ່ບາດບຸນກອງເຂົ້າເນາະ. ໂອ້ ເຈົ້ານາຍໃສ່ແລ້ວແລ້ວບາດນີ້. ໃສ່ໄມ້ອີກໄດ້ບໍ່? ຮະ? ໃສ່ໄມ້ອີກໄດ້ບໍ່? ບັນຍາກາດການໃສ່ບາດ ພີ່ນ້ອງເອີຍ ຢູ່ບ້ານດອນ ບຸນກອງເຂົ້າ. ມາ ຊິໄດ້ມີນ້ຳໄປຫຍັງຂາຍອັນນີ້? ມີກາເຟ ມີນ້ຳ ມີເບຍບໍ່? ເບຍບໍ່ມີ ເບິດແລ້ວເນາະ ໄປຊື້ຢູ່ວົງນັ້ນເນາະ. ເອົາ ເອົານ້ຳຂຽວຊະ ເອົາ ຊື້ຊ່ອຍເຮັງໆ. ອາຈານມົນເດີ ຂໍໃຫ້ພອນໄຂ້ຈະມີເດີແມ່ເດີ ໃຫ້ຢູ່ດີມີແຮງ ເຂັ້ມແຂງຄືຍັງນ້ອຍ. ເອົາ ມາເບິ່ງທາງນີ້ນຳ. ເຈົ້າຊື່ນ ອາຍຸຍືນຄົນເຖົ້າ ທີ 19 ຄັ້ງປ່ຽນນະຄະ. ມີຈັກບາດກໍທັງເບິດນະ? 19. ຢ່າລືມບາດສະຫວັນບໍ່ຕຽງແດ່ເດີ ບາດທີ 20. 18 ບາດ. ບໍ່ 8 ບາດເດີ. ໂອ້ 3 ບາດໄດ້ບໍ່? 3 ບາດໄດ້ບໍ່? ເຊົ້າສວຍແລງ. ໄດ້. ເອົາ ພີ່ນ້ອງຊາວບ້ານດອນມາໃສ່ບາດພີ່ນ້ອງ ຊຸດທີ່ເພິ່ນແຕ່ງລົງມາໃສ່ບາດກະສ່ວນໃຫຍ່ເນາະ ໂດຍສະເພາະເປັນເອກະລັກທີ່ສຸດກໍຄືຄົນລາວທີ່ເປັນແມ່ຍິງພີ່ນ້ອງ ແມ່ຍິງນີ້ເຂົາຈະນຸ່ງສິ້ນແພບ່ຽງບາຍ. ດຽວ ເອົາໄປໃສ? ອາຍໃຜ? ຄົນເບິ່ງບັກຫຼາຍໆ. ດຽວ ຖາມກ່ອນ ຊື່ຫຍັງ? ຊື່ໃບເຟີນ. ໃບເຟີນ. ໂດຍ. ຢູ່ໃສ? ບ້ານຢູ່ນີ້? ສາວບ້ານດອນອີ່ຫຼີນີ້? ຜູ້ໃດ ໃສແມ່ເຈົ້າ? ຜູ້ໃດ? ເດ້. ຜູ້ອັນຫຸ່ນດີໆ ແມ່ນບໍ່? ອາຍລຸ້ນ. ອາຍໃຜ ຄົນບັກຫຼາຍໆ. ອັນນີ້ຂາຍບໍ່ນີ້ນະ? ຮະ? ໂຮງທານບໍ່? ຖ່າຍອີຕູ້ລະຊື່ເຊື່ອໃສ່ຕູ້ໄດ໋. ໃສ່ວ່າໂຮງທານ. ບໍ່ແມ່ນໂຮງທານ. ບໍ່ໂຮງທານໄດ້ຈັ່ງມານີ້ໄດ໋. ບໍ່ ສົ່ງໄປລູກອີ່ຫຼີ. ມາຈ່າຍເງິນອັນນີ້ແຫຼະ. ເບຍ ຕົວເຫັນນະຄະ ຜູ້ທີ່ອາຍເຂົາໄດ້ເປັນ ເບຍລະ ຊື້ເບຍມາແຕ່ເດ້. ຂາຍເດ້ ຈອຍລະພວກ. ໂຕເທົ່າໃດລະອັນນີ້ຫາ? ອັນນີ້ 190,000 ໂຕນີ້ມັນມີ ອັນນີ້ ໂຕນີ້ລະ 150,000 ອັນນີ້ 150,000. ອຸ້ຍ ເງິນນ້ຳມັນລົດໝົດແລ້ວບັດນີ້. ກິນເບຍໝົດແລ້ວເດ້. ກິນເບຍຫຍັງ ເຈົ້າຍັງໄດ້ລະກິນເບຍເບິດ. ເອົາຕຽມມາລອງເສື້ອ ກອງເບຍເຂົາຈະເກັບໄວ້. ນີ້ 190,000 190,000 ແຕ່ມັນ ພວກມັນເຂົາອຸດສ່າເກັບກະປ໋ອງເບຍໃຫ້ ເພາະວ່າເຂົາມາລັກ. ແລ້ວນັ້ນກໍໄດ້ ຖ້າວ່າຢາກເອົາ ໄດ້ຈັກປ໋ອງໜຶ່ງ ຫ້າປ໋ອງລະ. ຍັດໃສ່ຂັນ ມີແຕ່ຢາກອອກມາ ລຸ້ນນີ້ຍັງຢູ່ ຍັງບອກວ່າຢາກໄດ້ແບບຕົວ ຖ້າຢູ່ໄດ້ອຸ່ນ ບໍ່ທັນນຸ່ງຈະຫູບໍ່ອຸ່ນເນາະ. ເອົານີ້ ເອົາມືເຂົ້ານີ້ ໄດ້ເນາະ. ໃຜເລືອກອັນຄົນອັນເລືອກເສື້ອໃຫ້ຜົວນັ້ນ ເນາະ. ນີ້ໆໆໆ ຕົວນີ້ ຊື້ເສື້ອມາຕ້ອນຜົວ. ຄັກແທ້ນີ້ເຂົາ. ສ່ວນຫຼາຍຜູ້ຍິງເຂົາເຈົ້າຈະແພງຜົວ ບາດຊີ້ລະ ຄົນເຂົາຮັກ. ເປັນຫຍັງເນາະ ຕ້ອງຊື້ໃຫ້ຜົວເນາະ. ຄຶດແມ່ວ່າຜົວວ່າຊິຄຶດຊິຊື້ໃຫ້ເມຍ ຄຶດຍາກໃດ໋. ເນາະ ໂອ້ ງາມໃດ໋ແມ່. ສະໄໝກ່ອນແມ່ເຈົ້າກໍບໍ່ແມ່ນທຳມະດາ. ສວຍມາກ. ຖ່າຍເອົາລາວໜ່ອຍຕິ. ລາວເຂົ້າມາໄໝ? ເຂົ້າມາເປັນໝູ່ກູແນ່ວ່າຊິ. ໃສ່ບາດແລ້ວບໍ່ນີ້? ຍັງ. ຄືບໍ່ຊວນໝູ່ມາແນ່ ສາວບ້ານດອນບໍ່ເທົ່ານີ້ຫວາ? ໝູ່ໄປໂຮງຮຽນ. ໄປໂຮງຮຽນ. ເອົາ ນ້ອງບໍ່ໄດ້ເຂົ້າຫວາ? ມາໃສ່ບາດ. ມາໃສ່ບາດ. ຕອນນີ້ຍັງຮຽນຢູ່ຫ້ອງໃດ? ມ.7. ອໍ ມ.7 ແລ້ວ. ໂອ້ ປີສຸດທ້າຍ. ຮຽນລຸ້ນດຽວກັບນ້ອງມະນາວແມ່ນບໍ່? ແມ່ນ. ຫ້ອງດຽວ. ຫ້ອງດຽວເລີຍ. ເອົາ ມື້ນີ້ສາວບ້ານດອນເສັດດັງແທ້ ມື້ອື່ນດັງໂລດ. ນ້ອງໃບເຟີນ ພົບຊ້າຍເຈີຂວາ ພົບຂວາເຈີຊ້າຍ ເຂົາເອີ້ນວ່າພົບເສືອເຈີຈໍລະເຂ້. ແຮ່ງໜີເຂົາແຮ່ງໄລ່ເນາະ. ທາງທີ່ດີກໍຄືຍິ້ມໃສ່ກ້ອງຢ່າງດຽວ. ແລ້ວຖາມວ່າພໍໃຈແລ້ວບໍ່? ຖ່າຍດົນປານນີ້ລະພໍໃຈແລ້ວບໍ່? ຊິໄດ້ໄປໃສ່ບາດວ່າຊິ. ເອົາ ດຽວຊິອັນ ຖ້າຖ່າຍຕອນນ້ອງເພິ່ນໃສ່ບາດເດີພີ່ນ້ອງເດີ. ໃສ່ເອົາຫຍັງແດ່ມາໃສ່ບາດ? ເປັນໃດ ສະຫຼຸບແລ້ວບໍ່? ໄດ້ຈັກກິໂລ? ບໍ່ໄດ້ຟັງຍາຄູເພິ່ນເວົ້າຊ້ຳມື້ກີ້ນີ້. ຈັ່ງວ່າ ຍາຄູເພິ່ນເວົ້າມື້ກີ້ນີ້ ລືມ. ຄືວ່າຮອດ 3 ໂຕນແລ້ວເດ້. ໂອ້ 3 ໂຕນ 3 ໂຕນແລ້ວພີ່ນ້ອງ. 3 ໂຕນປາຍແລ້ວເນາະ. ໂດຍ ອໍ ໄດ້ຫຼາຍສົມຄວນ. ບຸນກອງເຂົ້າ. ກໍຖືວ່າໄດ້ຫຼາຍສົມຄວນເດ້ພີ່ນ້ອງ. ກໍຖືວ່າເປັນທຶນ ເປັນຮອນໃນການກໍ່ສ້າງວັດວາອາຮາມໄດ້ຫຼາຍເລີຍ. ໃສ່ບາດແລ້ວລະບໍ່? ແລ້ວ ແລ້ວກໍບໍ່ປິ່ນໜ້າມາຫາເລີຍ. ເປັນຈັ່ງໃດ ພາກັນຮຽນຢູ່ຫ້ອງໃດບໍ່ນີ້? ອັນນີ້ ມ.4 ມ.3. ມື້ນີ້ຕັ້ງມາໃສ່ບາດແມ່ນບໍ່? ມາໃສ່ບາດແລ້ວໄປໂຮງຮຽນຕໍ່? ບໍ່ໄດ້ຮຽນ ບໍ່ໄດ້ຮຽນແລ້ວມື້ນີ້ເນາະ. ພໍດີອັນເຮັດບຸນນີ້ເນາະ ເຮັດບຸນນີ້ແລ້ວຕອນແລງບໍ່? ໜ້າຊິໄດ້ຮຽນ ໜ້າຊິໄດ້ຮຽນຢູ່. ເອົາ ນ້ອງໆ ພີ່ນ້ອງ ນ້ອງ ໄດ້ຟ້ອນບໍ່? ແມ່ນໃຜໄດ້ຟ້ອນແດ່? ຟ້ອນໝົດເລີຍເນາະ. ເອົາ ເກັ່ງຫຼາຍ ເກັ່ງຫຼາຍ. ມື້ນີ້ກໍມາໃສ່ບາດ. ໂອ້ຍ ປອງເບຍເມື່ອຄືນນີ້ໄດ້ ໂອ້ຍ ເຂົາລັກຊ້ຳ. ເຂົາລັກຈ້ອຍ. ຂອບໃຈ ຂອບໃຈພີ່ນ້ອງບ້ານດອນເບິດທຸກຄົນ ອຸດສ່າເກັບປອງເບຍໃຫ້. ມີໂຈນ ດຽວງານໜ້າຊິວາງແຜນຮັດກຸມກວ່ານີ້ພີ່ນ້ອງ. ເອົາ ບຸນກອງເຂົ້າ ບຸນກອງເຂົ້າ. ໂອ້ ບ້ານນີ້ໄດ້ຫຼາຍກວ່າໝູ່ເດ້. ມັນລະບາດຫຼາເດ້ ມັນຫຼາຍເດ້ ຈົກໆ ມາແລ້ວມັນ ອັນນີ້ພີ່ນ້ອງຊາວບ້ານດອນກຳລັງໃສ່ບາດບຸນກອງເຂົ້າປະຈຳປີ 2025 ພີ່ນ້ອງເອີຍ. ຄົນກະຫຼາຍໆ ເນາະ ມື້ຄືນນີ້ຄົນມາຫຼິ້ນບຸນກະຫຼາຍໆ. ນີ້ ເອກະລັກຂອງແມ່ຍິງລາວ ທີ່ລົງມາໃສ່ບາດກະນຸ່ງສິ້ນ ສິ້ນໄໝ ບ່ຽງແພເນາະ ໃສ່ບາດ. ໂດຍສະເພາະແມ່ນຊາວໜຸ່ມທີ່ລົງມາໃສ່ບາດ ບອກເລີຍວ່າຈະແຕ່ງໂຕງາມໆ ຊ່ວງນີ້ລະພີ່ນ້ອງ. ກອງນີ້ກໍມັກຄົນງາມເນາະ ກອງນີ້ກໍດີ. ເອົ້າ ຄືບໍ່ອະທິຖານກ່ອນ? ຄືບໍ່ອະທິຖານກ່ອນຈັ່ງໄປ? ເອົາ ອັນນັ້ນແມ່ ເອົາແມ່ນຳ ຖ່າຍລູກແລ້ວຖ່າຍແມ່ນຳ ເອົາເບິດທັງແມ່ທັງລູກລະ. ເອົາເບິດ. ຕຽມຕົວໄດ໋ ກອງນີ້ມັນ ກອງມາແລ້ວ ເປົ້າໝາຍຂອງເຂົາແລ້ວ ຕື່ນຕົວໄດ໋. ໂອ້ຍ ຢ່າໄປຮອດແລ້ວເຫັນທຸບລົງແລ້ວໄດ໋ ກອງໂຕແຕກໄດ໋. ຢ້ານ ມາເດີ ມາໝົດມາຖ້ວນ ມາມ່ວນບາດດຽວ ມາ ເອົາ ພີ່ນ້ອງ ຕອນນີ້ກຳລັງບາສີ ບາສີສູ່ຂວັນກອງເຂົ້າເນາະ. ມາ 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 ພ້ອມໝົດໝໍ ພ້ອມຄຳ ພ້ອມນັກປາດອາຈານ ພ້ອມ ກຳລັງສ້າງເນາະ ຕົນຍາດໂຍມ ຮຽກຮ້ອງມາກໍມາພ້ອມດຽວກັນລະເນາະ. ເອົາ ກະກຽມນົບເດີບາດນີ້ເດີ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ອາຍຸ ວັດທະນັງ ເຕ ສິລິຕັງ ຍາວະ ນິບພານັງ ສະຣະນັງ ຄັດສາມິ. ທຳມັງ ອາຍຸ ວັດທະນັງ ເຕ ສິລິຕັງ ຍາວະ ນິບພານັງ ສະຣະນັງ ຄັດສາມິ. ສັງຄັງ ອາຍຸ ວັດທະນັງ ເຕ ສິລິຕັງ ຍາວະ ນິບພານັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ອາຍຸ ວັດທະນັງ ເຕ ສິລິຕັງ ຍາວະ ຕອນນີ້ກໍກຳລັງຈະເຮັດພິທີບາສີກອງເຂົ້າ ບຸນກອງເຂົ້າຂອງພີ່ນ້ອງຊາວບ້ານດອນ ຢູ່ທີ່ວັດໂຄກສະຫວ່າງ ເມືອງນາກາຍ ແຂວງຄຳມ່ວນຂອງພວກເຮົາເນາະ. ເຕ ສິລິຕັງ ຍາວະ ນິບພານັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ອາຍຸ ວັດທະນັງ ເຕ ສິລິຕັງ ຍາວະ ນິບພານັງ ສະຣະ ຖືວ່າສຳເລັດແລ້ວເນາະພີ່ນ້ອງ ສູດກອງເຂົ້າ ກະຖືວ່າສຳເລັດເປັນທີ່ຮຽບຮ້ອຍເນາະ. ກະບຸນກອງເຂົ້າບ້ານດອນກະຄືຊິໄດ້ຈົບໄວ້ແຕ່ສ່ຳນີ້ເນາະ. ນອກຈາກນີ້ກະ ຍັງຖວາຍກັບມັດແຂນບາສີ ມັດແຂນແລ້ວກະສຳເລັດເນາະ. ເອົາ ບັດນີ້ກະຍໍພາຂວັນຂຶ້ນເນາະ ຜູກຂໍ້ຕໍ່ແຂນຢູ່ເທິງອາຮາມພຸ້ນເດີ ບັດນີ້ເດີ. ຂໍໃຫ້ງານຜູ້ປະກາດຫາແຮງເນາະ ຜູກຂໍ້ຕໍ່ແຂນໄດ້ບັດນີ້. ເອົາ ເຊີນ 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 ຜູກຂໍ້ຕໍ່ແຂນ ອວຍໄຊໃຫ້ພອນ ຕຽມມັດແຂນເນາະ ກະເປັນອັນຈົບພິທີ. ແລ້ວກະສະຫຼອງໃຕ້ເນາະ ນີ້ຖືວ່າສຳເລັດເສັດສິ້ນເນາະ. ປີນີ້ກໍຖືວ່າມາກໜ້າຫຼາຍຕາເນາະ ທັງຄອບຄົວຍາດໂຍມກໍໄດ້ມາຈາກຫຼາຍທ້ອງຖິ່ນຫຼາຍບ້ານເນາະ. ອັນນີ້ກໍຂຶ້ນໄປມັດແຂນແລ້ວກໍຖືວ່າຈົບເນາະພີ່ນ້ອງ. ສຳລັບບຸນກອງເຂົ້າກໍຕ້ອງຂໍຂອບໃຈທັງ FC ໝົດສູ່ຜູ້ທຸກຄົນທີ່ໃຫ້ກຽດຕິດຕາມຮັບຊົມລາຍການຂອງບ່າວຕາຄຳລາກາຍ ຕັ້ງແຕ່ການເຂົ້າມາຮ່ວມງານແຕ່ມື້ທຳອິດເນາະ ຈົນຮອດ EP ນີ້ ກະຍັງໃຫ້ການຕິດຕາມຮັບຊົມ ກະຕ້ອງຂໍຂອບໃຈຫຼາຍໆເນາະ. ຂໍຕໍ່ແຂນກ່ອນເນາະ ຜູ້ລະເສັ້ນລະໃດຈັ່ງເມືອ. ເອົາ ກໍຖືວ່າເສັດສິ້ນເນາະພີ່ນ້ອງ ສຳລັບງານບຸນກອງເຂົ້າຢູ່ທີ່ວັດໂຄກສະຫວ່າງ ບ້ານດອນ ເມືອງນາກາຍ ແຂວງຄຳມ່ວນຂອງພວກເຮົາ. ດຽວບ່າວຕາຄຳກໍຊິໄດ້ຈົບໃນການມາສຳຜັດກັບວິຖີຊີວິດ ຫຼືວ່າຮີດຄອງປະເພນີອັນດີງາມແບບນີ້ ທີ່ຫຼາຍໆທ້ອງຖິ່ນທີ່ສືບທອດກັນຕັ້ງແຕ່ບັນພະບຸລຸດຈົນເຖິງປັດຈຸບັນເນາະ. ທີ່ເພິ່ນເຮັດບຸນກອງເຂົ້ານີ້ກະ ອັນຈຸດປະສົງອັນທີໜຶ່ງກໍຄືເພື່ອບູຊາເຂົ້າບູຊານ້ຳເນາະ ເພື່ອສະແດງຄວາມຮູ້ບຸນຄຸນຕໍ່ເຂົ້ານ້ຳທີ່ເປັນພືດທີ່ຫຼໍ່ລ້ຽງຊີວິດຂອງຄົນເຮົາ ແລະກະເຮັດໃຫ້ການທຳການຜະລິດໃນປີຕໍ່ໆໄປກະຊິໄດ້ຜົນຜະລິດດີຂຶ້ນກວ່າເກົ່າເນາະ. ອັນນີ້ຄືເຫດຜົນ. ອີກຢ່າງກໍເປັນການເຕົ້າໂຮມຄວາມສາມັກຄີຂອງຊາວບ້ານນຳເນາະ. ຖ້າຄົນພາຍໃນບ້ານບໍ່ສາມັກຄີກັນ ແນ່ນອນວ່າການເຮັດບຸນແບບຊີ້ນີ້ບໍ່ສຳເລັດແນ່ນອນເນາະ. ເອົາໄວ້ໂອກາດໜ້າພີ່ນ້ອງຈັ່ງພໍ້ກັນໃໝ່. ສຳລັບ EP ນີ້ ບ່າວຕາຄຳກໍຊິຈົບໄວ້ສ່ຳນີ້ກ່ອນ. ພົບກັນໃໝ່ EP ໜ້າ. ຂອບໃຈຫຼາຍໆ. ໄປກ່ອນ. ໄປກ່ອນເດີ ເມືອກ່ອນເດີ. ໂດຍ. ບາຍບາຍ. ບາຍ.